ຊື້ເຫັດປວກມາໃຫ້ ເພາະວ່າຊິເອົາເຫັດມາໃຫ້ເຊື່ອມ້ອຍ ວ່າອັນຊາວສັນວ່າ ລາວວ່າຊາວນົກບໍ່ມາສູ່ ໂທໃສ່ວ່າຮອດສະໜາມໄຊແລ້ວວ່າ ວານຫັ້ນ ແມ່ນ ວານນີ້ບໍ່? ມີຮູ້ວ່າລາວຈະມານຳ ມື້ເຊົ້ານີ້ກໍມີຮູ້ວ່າລາວຈະມານຳ ເພາະວ່າ ສະບາຍດີເດີພໍ່ຕູ້ເດີ ເຊົ້າຕ້ອງມາສະໜາມໄຊ ອະໄລເນຍ ກິນເຂົ້າທ່ຽງແລ້ວ ກິນແລ້ວ ຍັງບໍ່ກິນເຂົ້າທ່ຽງເລີຍຈ້ະ ເຂົ້າທ່ຽງເຂົ້າເຊົ້າກິນໝົດແລ້ວ ມັນຈົນ 3 ໂມງກວ່າແລ້ວ ເນາະ ບໍ່ກິນເຂົ້າທ່ຽງມັນກໍບໍ່ວ່າແລ້ວເນາະ ແມ່ນ ປະຕູເອີຍ ເຂົ້າແລງ ອັນນີ້ນະ ສະເໝີຍຊື້ນີ້ ບໍ່ແມ່ນວ່າອັນນັ້ນດອກ ອີຫຍັງນະສະເໝີຍ ອີຫຍັງວະ ບໍ່ແມ່ນ ຂົ້ວຜັກ ໄປປະຕູ ໄປນັ່ງໄປ ເມື່ອຍຢືນໄດ້ປະຕູເອີຍ ໄປ ເນາະ ໂທໃສ່ນ້ອງຊາຍ ນ້ອງຊາຍລາວເອົາມາໃຫ້ບັດ ໄປອັນເຊໂນໄປຊື້ອັນຢາຂ້າຫຍ້າວ່າ ໂທບອກເພິ່ນ ບ່າວສິລັດຫາເຫັດມື້ເຊົ້ານີ້ ຜູ້ເຫັດປວກ ມາ ບໍ່ຍອມຂູດຕີນ ເດືອມຕາບ່າວສິລັດ ພຸ້ນຢູ່ແຂວງຄຳມ່ວນພຸ້ນ ບໍ່ແມ່ນຄົນໃກ້ນີ້ ຕາຜູ້ເວົ້າດອກ ຜູ້ໄດ້ວິວ ໂອ້ ຊື່ໆແຫຼະ ອັນຜູ້ຫາເມຍໃຫ້ນັ້ນ ຈະເປັນພັນ ຫາກບໍ່ພໍຊິໄດ້ ໄດ້ກໍບໍ່ພໍກະບວນ ບໍ່ ເອົາຄົນມາຫຼອກລວງ ເອົາເງິນເອົາຄຳຊື່ໆ ເບິດເຈີມັນຄັກ ເບິດຈົນເບິດເງິນເບິດຄຳ ຈັກໜ້ອຍມັນຊິເບິດຮອດນາ ເບິດຮອດເຮືອນ ເພິ່ນຊິແຕ່ງເມຍນັ້ນ ໂອ້ຍ ບໍ່ເບິດດອກ ຈັ່ງວ່າຊິໄປບ້ານ ມາແຕ່ພຸ້ນແລ້ວຊິໄປທາດໂພນນີ້ ຊິໄປບະໃຫ້ມັນບາບໃຫ້ມັນເວນໃຫ້ມັນ ນອນຈື່ຂອງມັນຢູ່ ຂອງມັນ ເກີນມັນອີ່ຫຼີໃດ ຊິບະປານນັ້ນຜູ້ໃດ ບໍ່ແມ່ນວ່າທຳມະດາເດ້ ເອົາແບບນັ້ນເນາະປະຕູເນາະ ມັນມາຂາຍຕົວມັນຄັກ ມັນມີຄຳຕົວະເນາະ ມາຕົວະເອົາຮອງບ້ານຮອງເມືອງຮອງອັນນັ້ນ ໂອ້ຍ ຄັນແມ່ນຊື້ຂອງກິນກໍກິນບໍ່ທັນໄດ້ເຄິ່ງ ເບິດແຫຼະ ໝາເອົາໄປກິນນະ ອັນນີ້ນັ້ນ ຂອງເຮົາຊື້ ບໍ່ແມ່ນຄົນດອກ ກິນແລ້ວກໍວ່າເມືອປະ ປະຕູ ມີຜູ້ມາຫາຢູ່ບໍ່ມື້ນີ້ປະຕູ? ຮະ? ມີຜູ້ມາຫາຢູ່ບໍ່ ມື້ນີ້? ບໍ່ມີໃຜນະມາມື້ນີ້ ມີຢູ່ຜູ້ອັນໂທມາຫັ້ນກະ ຫາກຂ້ອຍວ່າບໍ່ໄດ້ຢູ່ວ່າມື້ນີ້ ມັນກໍບໍ່ໄດ້ມາ ອໍ ຢ່າມາຖ່າຍຄລິບພໍ່ຕູ້ນີ້ບໍ່? ຜູ້ຍິງຜູ້ຊາຍ? ຜູ້ຊາຍ ງອນ ນ້ອມນະກັບຜູ້ຂຶ້ນໄປເມືອງພີນ ເຊໂປນ ອັນເມືອງນອງຜູ້ໃດ ໝໍນອງຜູ້ໃດ ກັບອັນໝໍອັນນັ້ນໄປ ໂທມາບອກ ກັບໝໍອັນພອນ ໂດຍ ໄປແລ້ວຢູ່ພຸ້ນ ດຽວນີ້ຢູ່ບ້ານປໍພຸ້ນ ບໍ່ ໃຊ່ວ່າເພິ່ນຍາກງົວຊະພໍ່ຕູ້ ໂອ້ຍ ບັດຢາກໄປນະ ມັນກໍບໍ່ໄດ້ຍາກຫຍັງແຫຼະ ຄືຂ້ອຍນີ້ແຫຼະ ຄືມື້ອື່ນນີ້ກະວ່າຍາກແລ້ວ ມື້ອື່ນຫາກພຸ້ນ ຮອດນາເຊງພຸ້ນມື້ອື່ນ ອໍ ຄັນວ່າຢູ່ດີມີແຮງນັ້ນ ມື້ຮືນະຮອດປະໜາມ ແຂວງຄຳມ່ວນ ໂອ້ ຂ້ອຍໄປນະ ຂ້ອຍກໍຍາກຢູ່ດອກ ບັດຂ້ອຍຢາກໄປແລ້ວ ຂ້ອຍກໍໄປໃຫ້ຫຼານຂ້ອຍເອົາເບິ່ງໃຫ້ ຮອດເວລາໄປແລ້ວເນາະ ມື້ແລງມາກໍເຂົາມານອນ ລູກມັນແຫຼະນອນ ສອງຄົນອັນນັ້ນແຫຼະ ຢ່າເຂົາແຫຼະ ເຂົາຢູ່ໃກ້ ເນາະ ໄປມັນສົມມົກສົມໃຈຕົວເອງ ແນວໃດມັນມ່ວນກໍຊິໄປໂລດ ຫຍັງກໍຫາ ບໍ່ໄດ້ຄາໃຜ ເອີ້ນວ່າຫາຄວາມສຸກໃສ່ໂຕເນາະ ເຮົາກໍຫຼາຍແລ້ວ ຫາໃສ່ໂຕຫາ ເຮົາກໍ ເຮັດແນວໃດລະ ໄປຕາມມັນ ໂດຍ ນີ້ລະ ໄປຕອນທີ່ເຮົາຍັງໄປໄດ້ນີ້ແຫຼະ ໄປໃສກະ ບໍ່ແມ່ນຫຍັງດອກ ແມ່ນເດີ ໄປຊະກ່ອນ ຕາມມັນ ໄປຫຼິ້ນໄປຫົວຫາຄວາມສຸກຂອງເຮົາ ຄວາມສຸກນີ້ບໍ່ມີຜູ້ໃດຫາໃຫ້ເຮົາໄດ້ ນອກຈາກຫາເອງ ໂອ້ ຄວາມສຸກຄວາມທຸກຫາເອົາເອງເບິດ ຫາເອງເບິດໂຕນີ້ ບໍ່ມີດອກໃຜຊິຫາໃຫ້ໃຜໄດ້ນະ ມີແຕ່ຫາເອົາເອງເບິດຫັ້ນແຫຼະ ຫຍັງກໍດີ ຄິດວ່າຕັ້ງແຕ່ ບໍ່ເວົ້າແຕ່ຄວາມສຸກຄວາມນັ້ນ ແຕ່ເຂັມຫຍິບຜ້ານີ້ກໍຍັງຫາເອົາເອງ ໃຜຊິຫາມາໃຫ້ເຮົາ ຄັນຂອງຫາໃຫ້ເຮົານີ້ມັນບໍ່ມີ ເວັ້ນຈາກແຕ່ທານ ເຂົາທານນະ ຄືເຮົາອັນໄປອັນໃສ່ບາດໃສ່ພວກຍາຄູຍາຊານີ້ແຫຼະ ເປັນຂອງທານເຮົາອັນນັ້ນ ແມ່ນ ຫວຽດນາມເດີໄປຫາເຫັດ ຫຍັງກໍແລ້ວແຕ່ ເຫັນບໍ່ເພິ່ນເວົ້າ ອັນເດັກນ້ອຍຍ່າງໄປໃກ້ຍາຄູ ຈະໄປໃກ້ບາບໄດ້ ບາບໄດ້ ໂຕບາບໄດ້ ອັນຍາຄູໃດ ຖ້າໄປຊູນໄປຕ້ອງອັນບາບໂລດໃດ ນະ ມັນຢູ່ໃນຫັ້ນໃດ ຊ່ຳໄປສັ່ງໃດ ຢ່າໄປໃກ້ເພິ່ນ ລູກຄວັກເອົາລູກມາ ບາບໃດ ຢ່າໄປໃກ້ຍາຄູຍາທ່ານໃດ ແທ້ເຂົ້າໄປໃກ້ຍາຄູຍາທ່ານກັບໂຕບຸນແລ້ວ ຄັນຊິເວົ້າ ຊິໄປເວົ້າພຽງບາບໃດວ່າ ຍັງໄດ້ບຸນເນາະ ມັນເວົ້າບໍ່ຖືກ ເຈົ້າ ອັນຜູ້ທ້ວງຫັ້ນບໍ່ຖືກ ເນາະ ຄືກັນກັບດຸກັບຂີ້ຄ້ານນັ້ນແຫຼະ ດຸມັນເປັນແນວໃດ ຂີ້ຄ້ານມັນເປັນໃດ ຄັນຄົນບໍ່ໄປໃສນອນຢູ່ອັນ ບໍ່ໄປ ບໍ່ລຸກບໍ່ໄປ ອັນນັ້ນຄົນຂີ້ຄ້ານເຂົາວ່າ. ຄັນວ່າຜູ້ເຮັດ ຜູ້ສ້າງ ຜູ້ເຮັດກັບຜູ້ບໍ່ເຮັດບໍ່ຄືກັນໃດ. ແມ່ນໆ. ເຫັນບໍ່ ໄປເບິ່ງລາຍມືອ້າຍກັບນ້ອງ ໝໍແມ່ນບໍ່ ໝໍໂຫນໝໍໄທ ເກັ່ງຂະໜາດແລ້ວໝໍນັ້ນ ໝໍໂຫນນັ້ນ. ໂດຍ ໄປແລ້ວກໍໝໍອ້າຍນີ້ເຂົ້າໄປເບິ່ງບາດນີ້ ໝໍອ້າຍນີ້ເຂົ້າໄປເບິ່ງແລ້ວ ໂອ້ຍ ເຈົ້ານີ້ນັບມື້ຊິທຸກເດ້ວ່າຊັ້ນນະ. ທຸກອີ່ຫຼີລໍແລ້ວວ່າ. ໂອ້ຍ ບັດເມືອແຕ່ໝໍໂຫນໝໍທວາຍແລ້ວຈະມາຢ້ານທຸກເນາະ ຈະມາເຮັດວ່າຊັ້ນ ເຮັດໄຮ່ເຮັດນາເຮັດຫຍັງກໍຄືກັນແຫຼະ ອັນນັ້ນແຫຼະຄວາມທຸກນັ້ນ. ທຸກໃນຫັ້ນເພິ່ນເວົ້າ ເພິ່ນເຫັນແລ້ວເດ້. ເນາະ. ບັດເບິ່ງໃຫ້ໝໍນ້ອງບັດນີ້ ໝໍນ້ອງ ໂອ້ຍ ເຈົ້ານີ້ນັບມື້ຊິສະໜຸກສຸຂະໄດ໋ວ່າຊັ້ນ ນັບມື້ຊິນັ້ນແລ້ວວ່າຊັ້ນນະ. ເມືອແລ້ວກໍມື້ນອນ ມື້ກາດໜ້າຜາກເຊີຍຢູ່ໝໍນີ້ ມັນຊິສະໜຸກ ລົດສະໜຸກອັນນັ້ນ. ນອນຢ່າງດຽວເນາະ. ນອນ ນອນຢ່າງດຽວ ອັນນີ້ ອ້າຍກັບນ້ອງອັນນັ້ນ. ໂດຍ. ແນວນັ້ນໃດ ເນາະ ພໍ່ຕູ້ ບໍ່ແມ່ນວ່າ ສະໜຸກສະບາຍ ບໍ່ແມ່ນ ກັບເຮົານີ້ ອັນຍາມນາວັນນີ້ ຊຸໄປເວົ້າເດີ ໂດຍ ມັນບັງເອີນໃສ່ເຮົາໃດ. ປະ ແລ້ວນານີ້ ກູຊິນອນຢູ່ວ່າຊັ້ນ. ບໍ່ ອັນຊຸເວົ້າແນວນັ້ນກໍດີເນາະ ຜິດ. ມີຜູ້ໜຶ່ງເຖົ້າໃນບ້ານນີ້ ລາວວ່າ ໂດຍ ໂອ້ຍ ອັນລາວບອກສອນໄດ້ນີ້ເດ້ ໂດຍ ລາວວ່າ ຄັນວ່າຍາມໄຮ່ຍາມນານີ້ ບັດແລ້ວນາແລ້ວ ກູຊິນອນຢູ່ຊັ້ນ ມັນເມື່ອຍເດ້. ໂດຍ. ບັດແລ້ວນາໂລດໂຊ ບັດນີ້ໄຂ້ ໂອ້ ບໍ່ໄດ້ໄປໃສ ນອນຢູ່ເບິດປີເບິດຊາດ. ນອນ ເດ້ ເວົ້າໂລດເນາະ ມັນບັງເອີນໃສ່ເຈົ້າເດ້. ແມ່ນ ໆ ໂຕນັ້ນເນາະ ມັນແມ່ນໂລດເດ້ບັດນີ້. ນີ້ແຫຼະ ທີ່ໄປທີ່ມາເຂົາວ່າ ລະວັງເນາະ ມັນຄະລຳ ຈັ່ງຊັ້ນໄດ໋ ຈັ່ງວ່າຄະລຳແດ່ ເລື່ອງຄວາມເວົ້ານີ້ໄດ໋ ເນາະ. ໂດຍ ໂດຍ. ເອົ້າ ແມ່ນແຫຼະພໍ່ຕູ້ ເປັນໂທດຍ້ອນຄວາມເວົ້ານີ້ກໍຫຼາຍໆເລີຍໄດ໋ ເນາະ ເປັນຮ້ອຍໆ ພັນໆຄົນເລີຍໄດ໋ ເລື່ອງຄວາມເວົ້າໄດ໋. ເອົ້າ ເວົ້າຄືຈັ່ງວ່າເວົ້າ ຂໍອະນຸຍາດນຳໝູ່ເຈົ້າເນາະ. ໂດຍ. ອັນຜູ້ຊາຍຜູ້ຈັ່ງໄຫ້ປາກຫັ້ນ ໂອ້ຍ ກູຢາກເຮັດອີນັ້ນເດ້ ເພິ່ນວ່າ ມັນຢ່າງນີ້ມັນໝາຍຫົວ. ແນ່. ເນາະ ເຈົ້າບັດເປັນຫຍັງ ບັດວ່າຂ້ອຍໄປແຕ່ຂ້ອຍວ່າຢາກເຮັດຂ້ອຍນັ້ນເດ້ ມັນ ເນາະ ເຄາະນັ້ນ ເຄາະປາກ. ຈັບບໍ່ໄດ້ບາຍ ເສຍເງິນເປັນແສນເປັນລ້ານເນາະ ເລື່ອງຄຳເວົ້າ. ອັນນັ້ນຍາມປາກຫຍັງ ຄົນເຮົານັ້ນ ຊິໄປເປັນຕາເຮັດແທ້ໆໃດ໋ ເລື່ອງປາກ ເລື່ອງເວົ້າ. ອັນນັ້ນແຫຼະ ເພິ່ນຍັງວ່າ ອັນຢູ່ຜູ້ດຽວລະວັງແນວຄິດ ຢູ່ຮ່ວມມິດລະວັງວາຈາ. ເຮົາຢູ່ຮ່ວມມິດຮ່ວມອັນນີ້ ເຮົາຕ້ອງລະວັງຄວາມເວົ້າ ແມ່ນ ລະວັງວາຈານັ້ນນະ. ລາງເທື່ອຢາກເວົ້າຫຍັງກໍເວົ້າໄປຊັ້ນແຫຼະ ຜິດ. ໂດຍ ເນາະ. ຢູ່ຜູ້ດຽວນີ້ລະວັງແນວຄິດ ຄິດ ມັນບໍ່ໄດ້ຄິດຊິອຸ່ນອຽນໃດ໋ ຄືຂ້ອຍນີ້ຢູ່ຜູ້ດຽວນີ້ ຄືນໜຶ່ງເປັນລ້ານໆຄວາມຄິດນັ້ນ ບໍ່ແມ່ນທຳມະດາໃດ໋. ໂອ້ຍ ມື້ອື່ນກູຊິໄປຫັ້ນ ກູຊິເອົາອັນນັ້ນ ກູຊິໄດ້ອັນນີ້. ໂດຍ. ບັດຕື່ນມາເຊົ້າມາ ມັນບໍ່ໄດ້ສັກຄືແນວເຮົາຄິດນະ ເນາະ. ຈັ່ງຊີ້ໃດ໋. ແມ່ນຢູ່ ແມ່ນຢູ່ເນາະພໍ່ຕູ້ເນາະ. ແມ່ນ ພໍ່ຕູ້ເວົ້າມາແມ່ນເບິດແລ້ວ. ແນວນັ້ນໄປຈັ່ງ ຖືກແລ້ວພໍ່ຕູ້ເອີຍ ຖືກແລ້ວ. ຈັ່ງວ່າ ແລະ ຄືມື້ນີ້ລະຮ້ອຍໆ ພັນໆຄົນມາ ເທິງຜູ້ສາວກໍເທິງຜູ້ອັນນັ້ນແຫຼະ ຜູ້ນັ້ນກໍຊິເອົາບໍ່ຂ້ອຍນີ້ ເນາະ. ມັນເປີດກ້ອງມາ. ໂອ້ ນີ້ຂ້ອຍນີ້ງາມຂີ້ຮ້າຍກໍເອົາ. ໂອ້ຍ ວ່າເອົາກໍແມ່ນຢູ່ແຫຼະ ຍານ້ອງຍາຫຼານເອີຍວ່າ. ເນາະ ແຕ່ວ່າເອົາກໍດີ ກໍບໍ່ວ່າບໍ່ຕິບໍ່ທານດອກເລື່ອງການເອົາ ຫາກແຕ່ວ່າໄປເຫັນໜ້າເຫັນຕາ ຂ້ອຍນະບໍ່ແມ່ນຄົນນ້ອຍຄົນອັນໜຸ່ມດາຍວ່າ. ຂ້ອຍເວົ້າຊື່ໆ ບໍ່ໄດ້ແມ່ນໄດ້ກິນ ມັນຕັ້ງເຮັດໃສ່ ຄັນວ່າເຈົ້າເອົາກໍເຫັນຂ້ອຍແລ້ວກໍ ເຫັນບໍ່ ຂ້ອຍໄປວານນີ້. ໂດຍ. ຂ້ອຍໄປວານນີ້ ໂດຍ ຄວາມເວົ້ານະກັບຮູບຢູ່ໃນອັນໂທລະສັບນີ້ກໍພໍເບິ່ງ ເນາະ. ບັດໄປເບິ່ງກະໂຕຄົນແລ້ວ ໂອ້ຍ ຂ້ອຍກໍຢ້ານມັນມານຳຊິຕາຍວານນີ້. ບໍ່ ກັ້ນໃຈຕິພໍ່ຕູ້? ຮະ? ກັ້ນໃຈວ່າມັບບໍ່ ຢ້ານມານຳ. ຂ້ອຍກໍວ່າ ຄັນວ່າມັນມານຳນະ ກໍຊິສ່ຳກັນ ກໍຄ່ອຍເອົາວຽນເມຍບ້ານກາງໂພນງາມ ໄປເຫັນແລ້ວມັນກໍນັ່ງຢູ່ນີ້ ຍາມດຳນາ ຍາມກ່ຽວເຂົ້າ. ໂດຍ. ໝໍລູກຊາຍ ອັນລູກສ່ຽວນັ້ນເອີ້ນມັນຂຶ້ນມາ ມັນກໍນັ່ງຢູ່ຫັ້ນ. ຖາມຂະດອງກັບມັນໃດ໋. ໂດຍ. ອັນເມຍບ້ານກາງນີ້ ບໍ່ໄດ້ຖາມນຳເຖົ້ານຳແກ່ເດ້ ເຈົ້າເສຍ ໂດຍ ເຈົ້າຫຼາຍປານໃດຂະດອງເຈົ້ານີ້. ມັນກໍເວົ້າຫຼາຍເຕີບແລ້ວ 35 ລ້ານມັນວ່າ ເຈົ້າຊິເອົາງົວໂຕໜຶ່ງ. ຂ້ອຍຢາກເອົາເຈົ້າເມືອມື້ອື່ນນີ້ ເອົາເມືອມື້ອື່ນນີ້ກໍໄດ້ ມັນວ່າ ຮອດມື້ງາມຍາມດີແລ້ວມາແຕ່ງ ມັນວ່າ. ໂດຍ. ເຖິງກໍຄົງຍາມເດືອນນັ້ນ ຍາມກ່ຽວເຂົ້ານີ້ແຫຼະ ເນາະ ຊິເວົ້າໃຫ້ໝູ່ເຈົ້າຟັງ. ມື້ແລງມາແລ້ວກໍໄປຂໍໄປໄຫວ້ກັບເຖົ້າແກ່ແນວໂຮມພໍ່ບ້ານຕາແສງຢູ່ໃນເຮືອນເຂົາຫັ້ນແຫຼະ. ແລ້ວກໍຕົກລົງລາຄາກັນ ແລ້ວກໍອັນເງິນອັນສິນສອດນັ້ນໃຫ້ເຊັງໂລດເຂົາວ່າ ບັດກິນດອງຈະເອົາແຕ່ງົວມາກໍໄດ້ວ່າ. ກໍນັບໃຫ້ເຂົາໂລດ 35 ລ້ານ. ເງິນນັ້ນ ເລີຍ. ລູກສອງ. ມື້ເຊົ້າມາກໍ ມັນກໍຂີ່ລົດສາຍທາງກັບລູກມັນ ໂຕເອງຜູ້ອັນໄປເອົາມັນນີ້ກໍຂີ່ລົດໂຕ ຕົວເອງມາ. ໂດຍ ລົດອັນຈັກມາຮອດເຊໂນ ແລ້ວກໍຂີ່ລົດສາຍທາງມາ ເຂົາມາສົ່ງໃຫ້ຮອດເຮືອນ ຮອດບ້ານ ຮອດນາ. ຢູ່ນຳກັນແລ້ວກໍ ໂອ້ ມາເບິ່ງມັນກໍບໍ່ໄດ້ມັກຈັ່ງນີ້ໃດ. ບໍ່ ໂອ້ ກູນີ້ກໍເອົາມາຊື່ໆແລ້ວວ່າ. ເອີ ບໍ່ມັກຕິພໍ່ຕູ້? ບໍ່ມັກ ເສຍເງິນ. ນັ້ນແຫຼະ ເພິ່ນວ່າເອົາເມຍຜິດນະ ທີ່ຢູ່ທາງໃຕ້ ແມ່ນອີ່ຫຼີໃດ. ເນາະ. ເອີ ບໍ່ມັກ ເບິ່ງຍາມນັ້ນກໍຄັກ ບໍ່ໄດ້ຜິດບໍ່ໄດ້ແລ້ວກັນຫຍັງ. ລູກມັນນະຜິດກັນກັບນ້ອງມັນນະ ບັກອັນນັ້ນນອນຢູ່ໄຮ່ນາພຸ້ນເລີຍ. ກໍຄືນໄປນະ ໄປເອີ້ນເອົາ ຂ້ອຍເລີຍວ່າ ມຶງໄປນອນຢູ່ນີ້ ເຂົາກໍຫຼອນມາເຫັນ ເຂົາຈັບຜົວມຶງໄປແລ້ວວ່າຊັ້ນ. ມັນລົດຢ້ານນັ້ນ ມັນລະຂຶ້ນມາ ມານອນ. ເອີ ເນາະ ແລ້ວເຂົ້າແລ້ວນ້ຳແລ້ວ ເອົາເຂົ້າຂຶ້ນເລົ້າຂຶ້ນເມຍແລ້ວ ເປງວ່າຈັກໄປຊື້ຫຍັງເຊໂນ ໄປຕະຫຼາດ ມາ ມາລັກເມືອ. ເອີ ເນາະ ເອົາແລ້ວ ເຈົ້າໄປວ່າລັກເມືອ ຊ່ຳນີ້ແຫຼະ ຕາເວັນຊ່ຳນີ້ ໂທໃສ່ເຂົາຢູ່ບ້ານ ມາຮອດແລ້ວເຂົາ. ຊ່າງລັກເມືອເພິ່ນກໍເນາະ. ບາດນີ້ແຫຼະ ໄດ້ສອງສາມມື້ ຕົວເອງກໍຍັງບໍ່ທັນໄປເວົ້າດອກ ວ່າຊິໄປເວົ້າຢູ່ ເວົ້າວຽກກັບມັນນັ້ນ. ເຂົາລະໂທມາກ່ອນບາດນີ້ ລູກສ່ຽວ. ໂດຍ ເຂົາເຮັດຮີດແລ້ວ ແລ້ວພໍ່ສ່ຽວມານຳກໍມັນບໍ່ເມືອດອກວ່າຊັ້ນ. ເອົາແລ້ວ ຈະມາຊ່າງເວົ້າແທ້ ເຮົາບໍ່ທັນໄດ້ໄປ ແຕ່ງກໍຍັງບໍ່ແຕ່ງ ວ່າເຮັດຮີດຈັ່ງໃດນັ້ນເນາະ. ເອົາເຮັດຮີດອັນ ຢ່າຮ້າງ ເຂົາມາເຮືອນນັ້ນແຫຼະ ໃບຢ່າຮ້າງເຂົາແລ້ວ ບາດໂທ້ ກໍເລີຍລຸບຊື່ໆ ເລີຍປະເລີຍ ກໍບໍ່ໄດ້ເວົ້າຫຼາຍຄວາມ ບໍ່ໄດ້ໄປເອົາຫຍັງ. ຢ່າເລີຍ ເທົ່າຄູ່ມື້ນີ້ ອັນນັ້ນນະ. ໂອ້ຍ ຄົນນະກະຢາກຊ່ຳກັນກັບອີນາຍວານນີ້ແຫຼະ ຢາກໃສ່ຮ້າຍກັນຫັ້ນແຫຼະ. ຜູ້ອັນຕົວະປະຕູໄປນະ. ອັນຄົນເຖົ້າອັນອາຍຸ 60 ນັ້ນ ຍັງໃສຍັງງາມກວ່າມັນ ຂ້ອຍເວົ້າຊື່ແຫຼະ. ທາງຜູ້ສາວນ້ອງຕ້ອງໂດນບໍ່? ເອີ ຜູ້ສາວອາຍຸ 20 ປາຍນັ້ນ ເອົາກູ ແກ້ມຈົກກໍບໍ່ເຖິງ ນະ ມັນຫ່ຽວເຂົ້ານະ. ເອີ ດຽວບາງອັນຄິ້ວອັນໃນອັນນີ້ກໍຍົງເຂົາອີກ. ໄປທຸກວຽກບໍ່ຈັກບໍ່ ເຮັດວຽກໜັກບໍ່ຈັກ. ໂອ້ຍ ຂ້ອຍວ່າ ເນາະ ກໍບໍ່ໄດ້ເວົ້າຫຼາຍດອກ ຄົນນັ້ນຜູ້ໄປເບິ່ງວານນີ້ແຫຼະ ເຮົາບໍ່ບອກຊື່ບອກສຽງເນາະ. ບໍ່ບອກກໍຢ່າເນາະ ເອົາເວົ້າ ເອົາມາ ຄັນແມ່ນມັນມາຕຳອິດນັ້ນ ຕົວເອງວ່າ ເມືອນຳຂ້ອຍມື້ນີ້ນະ. ໂດຍ ຄັນເຈົ້າຊິເມືອແລ້ວກໍເມືອ. ຂ້ອຍຊິເອົາເມືອນຳ ແລ້ວກໍເມືອ ແລ້ວມື້ອື່ນລະສີເຂົ້າມາໃຫ້ແມ່ເຖົ້າ. ໂດຍ ເຈົ້າລະຖ້າຂ້ອຍຢູ່ນາພຸ້ນກັບລູກນີ້ ວ່າຊັ້ນນະ. ແລ້ວຮອດມື້ງາມຍາມດີແລ້ວ ຂ້ອຍຈັ່ງຊິມາຂໍ ເວົ້ານັ້ນ. ບັດແລແມ່ມັນວ່າບໍ່ໄດ້ແຫຼະ ຄັນເມືອກໍຂໍພຸ້ນແຫຼະຈັ່ງເມືອ. ຄັນວ່າເຈົ້າຢາກໃຫ້ຢາກຫຍັງກໍມື້ອື່ນລະສີມາໃຫ້ ວ່າຊັ້ນ. ໂອ້ຍ ຈະມາດີໃຈຊ່ຳພີສັງ ແມ່ມັນເວົ້າແນວນັ້ນນະ. ເອີ ຟັງຊະກ່ອນວ່າຂ້ອຍເມືອນະ ມື້ອື່ນຂ້ອຍຊິສີມາໃຫ້ເດີວ່າ. ເອີ ເອີ ລາວວ່າ ຊື້ມາໃຫ້ແມ່ແດ່. ເອີ ພຸ້ນແລ້ວວ່າ ຂ້ອຍຊິມາຂໍກໍຈັກແມ່ນມື້ໃດລະ. ຄັນຂ້ອຍບໍ່ໄດ້ມາແລ້ວກໍຊຸຄອງຊຸຫຍັງໄດ້. ເອີ ລາວວ່າ ເບິ່ງຕົວກ່ອນໃຫ້ກັ້ນໃຈ ໄປບັກໃຫຍ່ໂລດບາດນີ້. ຊ່ຳກັນກັບເພິ່ນເວົ້າວ່າມີມ້າຢາກຂີ່ໜີແຫຼະ. ເອີ ເອົາ ໂອ້ຍ ວ່າອັນຈະແມ່ນທຳມີແຮງ ມີວິດເຮືອນມັນແຫຼະ. ໄປເຮືອນໜຶ່ງບາດນີ້ ໄປແລ້ວກໍໄປແອ່ນອັນສາວອັນສອງຄົນອັນນັ້ນແຫຼະ. ເປັນໄດລາວ ໂອ້ຍ ຂ້ອຍເອົາບໍ່ໄດ້ດອກວ່າ ຂ້ອຍເວົ້າຊື່ນັ້ນແຫຼະ. ຄືວ່າຊິມາສີເຂົ້າສີນ້ຳ ເອົາເວົ້າ ເພາະມັນດີໃຈນະຫັ້ນແລ້ວວ່າ ຂ້ອຍກໍໄດ້ຊິໄປເອົາວ່າ ຄັນເອົາວັນນັ້ນນະ ມັກຊ່ຳນັ້ນນະ ເອົາລົດ 10 ລໍ້ໄປແກ່ມື້ໜຶ່ງບໍ່ເບິດວ່າ 200,000 ຂ້ອຍກໍເວົ້າແນວນີ້ແຫຼະ. ຍັງວ່າ ໂອ້ຍ ຂ້ອຍຫຼາບແລ້ວບັດນີ້ ເຫັນຄົນເອົາ ເຫັນເງົາຄຸບນັ້ນ ຕິພໍ່ຕູ້. ຂ້ອຍເສຍຜ່ານມານີ້ ບໍ່ເວົ້າ 100 ລ້ານ ເວົ້າ 2-3 ພັນລ້ານ ວ່າຊັ້ນ ຈະໄປເມຍແຕ່ ມັນຫຼາຍຄົນ ເນາະ ຂອງມັນເອົາແລ້ວແຕ່ງຄູ່ຄົນເດ້. ເມຍຫຼາຍຄົນ ຮັກ ເອີ ຊວນປ້ານັ້ນ ເຊື່ອບໍ່ໄດ້ ຊວນເສຍ. ປ້ານັ້ນບໍ່ໄດ້ເສຍ ນ້ອຍຄົນແລ້ວໄດ້ເສຍນັ້ນ. ໂດຍ ເມືອຊື່ໆ ຄັນແຕ່ງນັ້ນ ຂ້ອຍຈັ່ງວ່າ ຄືນີ້ແຫຼະນີ້ ເຂົາໂທມາໃນມື້ນີ້ນະ ເຂົາວ່າໃຫ້ຂຶ້ນໄປເບິ່ງກ່ອນ ຄົນຜູ້ນີ້ນະ ຄົນນັ້ນ ຜູ້ໄທດອກວ່າຊັ້ນ. ແຕ່ງນີ້ກໍຄືຊິບໍ່ຫຼວງຫຼາຍດອກວ່າຊັ້ນ. ແລ້ວພໍ່ຕູ້ຈະໄປເບິ່ງບໍ່ຊະບັດນີ້? ບໍ່ໄດ້ໄປ ພຸ້ນແຫຼະ ມື້ຈັກສອງສາມມື້ ເພິ່ນຈັ່ງຊິໄປ. ເບິ່ງກ່ອນ ເບິ່ງ ມັນນັ້ນເປັນລູກຫຼ້າໝູ່ແຫຼະຮັກ ແຕ່ຄົນສຸຂະພາບບໍ່ພຽງພໍປານໃດວ່າຊັ້ນ ຫາກໄປໄດ້ເຮັດດຳໄຮ່ດຳນາກໍໄດ້ຢູ່ວ່າຊັ້ນ. ຫາກມັນຍ່າງຂີ້ລ້າຍ ຫາກຄົນງາມ ບໍ່ນະ ຄົນນະງາມ ງາມ ແຕ່ວ່າເສຍທ່າຍ່າງແມ່ນບໍ່? ເສຍທ່າຍ່າງເນາະ ຍ່າງ ຍ່າງມັນຢາກ ແປວ່າຍ່າງວາດໆໄປວ່າໜຶ່ງນະ ຫາຢູ່ຫາກິນຢູ່ໃສກໍໄປໄດ້ ໄປຮອດ. ໂອ້ ຊີ້ນະແຫຼະ ມາເບິ່ງ ເລື່ອງອັນຮີດຄອງນີ້ກໍຊິບໍ່ຫຼວງຫຼາຍດອກວ່າຊັ້ນ. ຖາມວ່າອາຍຸມັນຫຼາຍໄປ ອາຍຸຄືວ່າ 20 ປາຍນີ້ແຫຼະ. ໂອ້ ອາຍຸນ້ອຍອີກແລ້ວເນາະພໍ່ຕູ້. ຖ້າຄືເຂົາເວົ້າຫັ້ນແຫຼະ ຢາກໃຫ້ເຂົາສົ່ງມັນ ອັນນັ້ນ ຮູບສົ່ງຫຍັງມັນມາໃຫ້ເບິ່ງ ເຂົາວ່າມື້ອື່ນກ່ອນ. ແບບຫາກິນຫຍັງກໍໄດ້ນະ ແຕ່ວ່າຢາກ ມື້ອື່ນນີ້ບໍ່ໄປ ມື້ອື່ນນີ້. ຄົນຂີ້ຮ້າຍແລ້ວຈະຢູ່ນຳເຮົາດົນໆເນາະ. ຈ້າງມັນກໍບໍ່ເມືອ ເຂົາເວົ້ານະ. ແມ່ນ ຄົນຜູ້ນີ້ນະແລ້ວໂລດ. ແມ່ນແລ້ວ ຫາເອົາຄົນງາມເພິ່ນກໍເຈົ້າລັກເມືອເນາະ ຫາເອົາຄົນແບບ ແລ້ວຊິລົງໄປສະຫວັນມື້ນີ້ ໄປອັນ ຍັງເຫັນເຂົາບອກວ່າ ແລ້ວຢາກໄປເບິ່ງແດ່ ຊ່ຳນີ້ໃນຄອບຄົວນີ້ນະ ເມຍເມືອນີ້. ຊ່ຳນີ້ຫຍັງ? ອັນຊ່ຳນີ້ເຄື່ອງໃນເຮືອນນີ້ແຫຼະ ມັນຊິເປັນນຳໂຕໃດນັ້ນນະ ມັນຜິດໂຕໃດໂຕໃດແມ່ນບໍ່? ແລ້ວເອົາເມຍນັ້ນ ມັນກໍເມືອແລ້ວນີ້ ມັນຈັກເທົ່າໃດຄົນແລ້ວບັດນີ້ ມັນເປັນນຳໂຕໃດໃນຄອບຄົວນີ້ ຄັນວ່າພໍຖິ້ມກໍຊິໄປຖິ້ມເນາະ. ແມ່ນ ອັນໂຕບໍ່ພາເປັນເຮືອນນີ້ ອັນເວົ້າວ່າຕຳໜິນັ້ນ ເຂົາຕີວ່າ ອັນຄາຖາຊາຍນອນດຽວເນາະ ກໍໄປຝາກນຳຍາຄູຍາທ່ານແລ້ວເດນີ້. ມັນຍັງຢູ່ອີກບັດນີ້ ເອົາອີ່ນີ້ມານີ້ ເອົາໂຕນີ້ໄປຝາກແລ້ວ ເອົາອີ່ນີ້ມາແຮງບໍ່ເຫິງ ໄດ້ແຕ່ 8 ມື້ ເມືອແລ້ວ ເສຍເງິນຕັ້ງ 20 30 ລ້ານ. ຫຼືວ່າຝາກບໍ່ເບິດບໍ່ ປະຕູ ຍັງອັນນັ້ນ ຕ້ອງ ຄືປະຕູວ່າແຫຼະ ໄປອັນນັ້ນເບິ່ງ. ມື້ນີ້ຈັ່ງເວົ້າບໍ່ອາຍອີ່ຫຼີແລ້ວນີ້. ອັນໂທໄປນັ້ນ ເຂົາດອກໂທມາ. ເອົ້າ ຄັນລູກສາວຕີນັ້ນ ຕົວເອງກໍເວົ້າໃນນີ້ແຫຼະ. ໂດຍ ແມ່ເຖົ້າກັບລູກສາວກັບອັນຄົນທີ່ວ່ານັ້ນ ຢູ່ນຳກັນນຳມື້ນີ້ນະ. ເອົາແມ່ເຖົ້ານະ ຂ້ອຍຊິເອົາແມ່ເຖົ້ານັ້ນໂລດແລ້ວບາດນີ້ນະ ແມ່ລູກສາວຢູ່ບໍ່ໄດ້ແລ້ວ ຊິເອົາແມ່ເຖົ້າມາຢູ່ນຳ. ໂອ້ ເຈົ້າໂລດ ເອົາທັງລູກ ເອົາທັງແມ່ ເອົາເບິດນັ້ນຫວາ. ລູກສາວທົນບໍ່ໄດ້ ຊິເອົາແມ່ມັນ. ມັນບໍ່ຊິເກັ່ງປານໃດ. ໂອ້ຍ ເຈົ້ານີ້ກະເດຍກະດໍຫຼາຍຫວາ. ມອດໂທລະສັບປັບ ຢາກມອດຕາຍກໍມອດດອກຫວາ ແມ່ນຊັ້ນ. ເອົາມາຕິແນວນັ້ນ ຕິແນວນີ້ ເຮັດດຸ ເຮັດຂີ້ຄ້ານ. ນັ້ນ ດຳໄຮ່ດຳນາໃຄລະບໍ່? ໂອ້ຍ ທັງຫຼາຍບ້ານເມືອງພຸ້ນ ອັນຂີ້ຄ້ານດຳໄຮ່ດຳນາ ບໍ່ໄດ້ເຮັດວຽກດຸວຽກໝັ່ນ ອັນນຳອັນໄຮ່ນຳນາ ໂຕບັດເຮັດວຽກອັນກາງຄືນ ຕິລູກເຂີຍເຮັດດຸກາງຄືນ ຫຼຸດຜ່ອນລົງບໍ່ໄດ້ບໍ່ ເພິ່ນວ່າ. ໂດຍ ເວົ້າໄປພຽງແນວນັ້ນ. ຊ່າງເພິ່ນຊິເວົ້າເນາະ ກໍບໍ່ແມ່ນວ່າ ອັນຕໍ່ກັນເວົ້າກັນນັ້ນ ຊ່ຳກັນກັບຕໍ່ອັນລາຄາງົວຄວາຍ. ໂອ້ ໄດ້ບໍ່ ອັນແມ່ເຖົ້າໂລດໄດ໋ເວົ້າອັນໃດ ກັບຜູ້ອື່ນກໍຍັງອັນນັ້ນຢູ່ ເຈົ້າຊິຫຼຸດໄດ້ບໍ່ ອັນຖ່າຍວາງຫົວວາງ ເວົ້າຊີ້ນະ. ໂດຍ ກໍຊິໄດ້ຢູ່ດອກ ຕົວເອງວ່າ ຄັນຫຼຸດຕົວນັ້ນລະມັນຊິເມືອໄດ໋ ເວົ້າອັນກັບຂ້ອຍນັ້ນກໍດີ. ຂ້ອຍຈັ່ງວ່າ ໂອ້ ຂ້ອຍມາກໍນອນເບິ່ງ ອັນທັງຫຼາຍບ້ານເມືອງເພິ່ນເວົ້າຫຼຸດແນວອື່ນເນາະ ເຮັດວຽກເຮັດງານ ແປວ່າຄອບຄຸມເມຍເນາະ. ໃຫ້ຫຼຸດອັນຄອບຄຸມເມຍນັ້ນນະ ລົງເຮັດໄຮ່ເຮັດນານັ້ນກໍຍັງຄືຢູ່ ອັນນີ້ຫຼຸດອັນການອັນຢູ່ການນອນນຳກັນ. ໂອ້ໂຫ ມັນບໍ່ມີ ບັດຂ້ອຍເວົ້າບັດຜິດຊຸເພິ່ນ. ຂ້ອຍວ່າມັນບໍ່ໂທ ສູ້ບໍ່ໄດ້ແລ້ວ ອັນລູກສາວນະ ເອົາທັງແມ່ເຖົ້ານະມາສູ້ຂ້ອຍຜູ້ດຽວນີ້. ຂ້ອຍເວົ້າແນວນີ້ບັດຮ້າຍຂ້ອຍບັດນີ້ນະ ໂອ້ຍ ເຈົ້ານັ້ນຢາກເຮັດທຳແມ່ເຖົ້າ. ເອົ້າ ບໍ່ໄດ້ເວົ້າ ເບິດໃນຄົວເຮືອນເຈົ້ານັ້ນ ຂ້ອຍຊິເຮັດເບິດອັນວ່າ ພີ່ຊ່າງ ເນາະ ປະຕູ ເອົາແລ້ວ ໝູ່ເວົ້າບໍ່ອາຍເຮົາ ເຮົາກໍບໍ່ອາຍໝູ່ຄືກັນແຫຼະ. ໝູ່ພາໝູ່ຊວນເວົ້າເນາະ. ແລ້ວ ທຳມະດາ ອັນ ເຮົາກໍຕາມນ້ຳເດ້ ເຮົາກໍ ອັນຜົວເຮັດໂຕຍັງໄປເວົ້າສູ່ຜູ້ອື່ນຟັງ ເຄີຍບໍ່ຈັ່ນ? ໝູ່ເຈົ້າເອົາຜົວເຂົາເວົ້າບໍ່ກັບຜູ້ອື່ນ? ແນ່ ຂ້ອຍຈະຖາມໝູ່ນີ້ນະ ສະໄຕລ໌ແບບປະຈານຕົວເອງ ເຮັດແນວນັ້ນ ເຮັດແນວນີ້ ເພິ່ນວ່າຂ້ອຍເຮັດນະ ເອົາ ເປັນປະຈານຕົວເອງ ເນາະ ບໍ່ອາຍຄັກອີ່ຫຼີ. ນັ້ນແຫຼະ ແທ້ກໍອາຍແນ່ກວ່າ ເຂົາເປັນລ່າມ ລ່າມ ເວົ້າໃສ່ລ່າມນັ້ນ. ໂອ້ ຢາກໃຫ້ລ່າມນັ້ນສັ່ງສອນຂ້ອຍ. ອ້າວ ຢາກໃຫ້ຂ້ອຍຫຼຸດຜ່ອນ. ໂອ້ ເອົາ ໂອ້ຍ ແນວນັ້ນກໍຫານເວົ້າ. ກໍໄດ້ຍິນ ຄັນວ່າເວົ້າ ອັນ ຄັນຈັກເວົ້າອີ່ຫຼີຫຼອກກະເນາະ ການຢູ່ການອັນຈັ່ງຊັ້ນຊີ້ກໍຫຼຸດຜ່ອນ ໂດຍ ຈັ່ງຊັ້ນຈັ່ງຊີ້ກັບຂ້ອຍແດ່ ຈັ່ງຊັ້ນຊີ້ກໍຄືຢູ່ນີ້. ເຮັດທັງຫຼັງເຮັດທັງໜ້າ ໂອ້ໂທ້ວ່າ ໃຊ່ ບໍ່ແລ້ວວ່າຂ້ອຍນີ້ປະຈານເພິ່ນ ປະຈານຜູ້ຫຍັງ. ກໍໂຕຫົວມັນເອງຫັ້ນແຫຼະ ເພິ່ນເວົ້າໃຫ້ກວ່າ ຈັກເບິດ ຮອດເມືອງທອກ ເມືອງໄທ ເມືອງ ເວົ້າພຽງເມືອງໄທ ຮອດອາເມລິກາ ເຂົາເບິ່ງຄລິບຂ້ອຍນີ້ນະ ເນາະ ໂດຍ ເບິ່ງເບິດ ຜູ້ໃດບໍ່ໄດ້ເບິ່ງ ເຂົາຢາກຮ້ອງຢາກໄຫ້ ເມຍກັບຜົວຈົນຜິດກັນ ເນາະ ເຂົາໂທມາຖາມຂ້ອຍນີ້ໄດ໋. ບັດນີ້ລົງບໍ່ ບັດນີ້ກໍຈັກເທົ່າໃດສາຍແລ້ວໂທມາ ເຂົາບໍ່ຮູ້ ກີ້ນີ້ໝູ່ເຈົ້າມາຮອດຫັ້ນແລ້ວກໍຍັງໂທຖາມຢູ່ນີ້. ໂທຖາມມັນ ໂທລະສັບໜ່ວຍມືຖືນີ້. ໂດຍ ໂດຍ ເຂົາເປັນອຳໄປຈັງ. ປະຕູ ມາເອີ້ນວ່າປະຕູລົດນາພຸ ປະຕູ ຮະ ລົດມື້ໃດໄດ້? ໂອ້ຍ ບໍ່ໄດ້ມາງ່າຍດອກບາດນີ້ ຂ້ອຍບໍ່ໄດ້ຄອງເອົາແລ້ວບາດນີ້ນະ. ບໍ່ ຄອງໄປຈັງເວົ້າຊຸມສີ່ຊຸມຫ້າ ລູກກໍດີ ເທິງຫຼານ ເທິງຫຼານນັ້ນກໍຍັງສ່ຽງຢູ່. ໂອ້ ຊິເວົ້າອັນຂ້ອຍຮ້າຍຊິແມ່ນງ່າຍບໍ່? ຮອດບໍ່ຮັບຮອດໂທລະສັບດຽວນີ້ນະ ໂທໃສ່ ຄອງໄວ້ຖ້າເນາະ. ຢ່າ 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 ມື້ນີ້ບໍ່? ຫາກຊິໄດ້ຢູ່ ຂ້ອຍຊິເອົາໃຫ້ລູກໝໍນີ້ ລູກໝໍນ້ອງຊາຍນີ້. ຂ້ອຍນັ້ນ ແຕ່ມັນຊິໄດ້ໃຫ້ຂ້ອຍປີໜຶ່ງເທົ່າໃດເທົ່າໃດກໍຢ່າ ຂ້ອຍບໍ່ເອົາເມຍນານີ້ ຈັກໜ້ອຍລູກຂ້ອຍນັ້ນຊິຂ້າກັນ ລູກຂ້ອຍປະເມຍມັນນັ້ນ. ບໍ່ ຂ້າກັນແນ່ນອນໂລດນີ້. ຈັກໜ້ອຍມຶງກໍຢາກໄດ້ ກູຢາກໄດ້ແມ່ນບໍ່? ບັດຂ້ອຍຕາຍນັ້ນນະ ຂ້ອຍບໍ່ເວົ້າບ່ອນອື່ນໃດ ເວົ້າບ່ອນຕາຍນັ້ນ ເຂົາຊິມາຍາດນານີ້ນັ້ນ. ໂອ້ ຈັກໜ້ອຍກູກໍຢາກໄດ້ ກູກໍເປັນລູກລາວ ຜູ້ນີ້ກໍລູກລາວ ລູກບັດຕາຍແລ້ວນັ້ນ ຄັນຄືຍັງຢູ່ ພໍ່ຍັງຢູ່ອັນນີ້ ຮອດບັດບໍ່ຖາມຂ່າວ ຂ້ອຍຈັ່ງວ່າຊິ ພວກຂ້ອຍຊິໄປທາດພຸ້ນ ຖ້າຜູ້ໃດຍາດແຍ່ງຊິງເອົາອັນຜູ້ປະແມ່ປະອັນນັ້ນບັນໄປນີ້ ໃຫ້ມັນບາບມັນເວນຈົນ 500 ຊາດພຸ້ນ. ຄັນມັນເບິ່ງດູແລຂ້ອຍນີ້ ໃຜເບິ່ງຂ້ອຍຊິໃຫ້ຜູ້ນັ້ນ. ແມ່ນ ເນາະ ລູກໃນອັນແມ່ມັນນີ້ນະ ຂ້ອຍເອົາເມຍມາ ຂ້ອຍຊິແບ່ງໃຫ້ເມຍຂ້ອຍອີກ. ໂດຍ ໂດຍ ເວົ້າໄປຢ່າງນັ້ນ ເຄິ່ງໜຶ່ງຂ້ອຍຊິໃຫ້ເມຍ ເຄິ່ງໜຶ່ງຂ້ອຍຊິໃຫ້ລູກ. ໂດຍ ຄັນຂ້ອຍຢາກໃຫ້ຜູ້ມັນເບິ່ງໄດ໋ ຜູ້ເບິ່ງເຮົາຫັ້ນແຫຼະ ໄທກາງບ້ານ ໄທພະຂອງພຸ້ນ ຢູ່ອຸບອກອຸບົນ ຢູ່ກຸງເທບພຸ້ນ ມາເບິ່ງຂ້ອຍ ຂ້ອຍກໍຊິໃຫ້ຜູ້ນັ້ນ. ບໍ່ໄດ້ວ່າແຕ່ວ່າລູກອັນກັບແມ່ມັນນີ້ ບໍ່ ມັນບໍ່ມີຄຸນຈັກດີ້ໂລດແຫຼະ ຄູ່ມື້ນີ້ນັ້ນ ມີຄຸນໄປຈັງ ໂດຍ ເຮົາລ້ຽງໃຫຍ່ແລ້ວມາເບິ່ງ ມີແຕ່ຄັນໂທມາກໍເວົ້າຈັ່ງຊັ້ນຈັ່ງຊີ້ ສັ່ງສອນເຮົານີ້ອີກຊ້ຳ. ໂອ້ ລູກມາສັ່ງສອນພໍ່ ເນາະ ຊ່າງເປັນບໍ່? ເຄີຍມີບໍ່ໝູ່ເຈົ້າ? ບໍ່ເຄີຍເດ້ເນາະ ປະຕູເນາະ. ບໍ່ເຄີຍ ບໍ່ເຄີຍ ເຊົາໂລດ.